ດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ມື້ນີ້ກໍມີອ້າຍແລ້ວພີ່ນ້ອງ ຕັດຢູ່ສວນທີ່ນ້ຳຕົກນັ້ນແຫຼະພີ່ນ້ອງ ເພາະວ່າແປງທີສອງເດີພີ່ນ້ອງເດີ. ຕັດຫຍ້າອີກແລ້ວພີ່ນ້ອງ ຢູ່ສວນທີສອງພີ່ນ້ອງ ສວນໝ່ອງຢູ່ເພິ່ນຫຼັກໆເນາະ. ມື້ນີ້ມືກ້ອງ ລູກສາວຖ່າຍໃຫ້ເດີພີ່ນ້ອງເດີ ຜູ້ເປັນແມ່ກໍຄືຕັດເນາະ. ນີ້ແຫຼະພີ່ນ້ອງເອີຍ ທຳງານສວນທຸລຽນກໍຊິຢູ່ປະມານນີ້ເນາະ ເພາະວ່າເວລາຕັດຫຍ້າ ຕັດຫຍ້າພີ່ນ້ອງ ຫຍ້າຍາວແລ້ວກໍຕັດເນາະພີ່ນ້ອງ. ຖ້າບໍ່ຕັດເຮົາກໍໄປຍາກເນາະ ເວລາສີດຢາເຮົາລາກສາຍໄປຍາກພີ່ນ້ອງເອີຍ. ອັນນີ້ສວນທີສອງເດີພີ່ນ້ອງເດີ ສວນຢູ່ນ້ຳຕົກ ສວນໝ່ອງຢູ່ເພິ່ນຫຼັກໆພີ່ນ້ອງ ເພາະວ່າເຖົ້າແກ່ເພິ່ນມີຢູ່ສອງແປງເນາະພີ່ນ້ອງ. ສວນໝ່ອງຢູ່ເພິ່ນຫຼັກໆ ຫຼືວ່າສວນໝ່ອງພັກໝ່ອງເຊົານະພີ່ນ້ອງ. ສວນທີສອງພີ່ນ້ອງ ສວນນີ້ຕົ້ນທຸລຽນບໍ່ຢາກງາມປານໃດພີ່ນ້ອງ ເພາະວ່າຕົ້ນນ້ອຍຕົ້ນໃຫຍ່ບໍ່ຢາກງາມປານໃດພີ່ນ້ອງ. ສວນນີ້ເນາະ ມາຕັດຫຍ້າກັນພີ່ນ້ອງ ຕັດຜູ້ດຽວຄືເກົ່າພີ່ນ້ອງ ຜູ້ດຽວຄືເກົ່າ ຕັດຄືເກົ່າເໝືອນເດີມພີ່ນ້ອງ. ຕັດໄປເລື້ອຍໆພີ່ນ້ອງ ຫີນກໍຫຼາຍໆດອກພີ່ນ້ອງ ຕັດຫຍ້າຕັດໂຍກໍໄດ້ ບໍ່ຫີນໜ້ອຍເນາະ. ຕັດຫຍ້າພີ່ນ້ອງ ໃຫ້ລູກສາວຖ່າຍໃຫ້ພີ່ນ້ອງ ຕັດຫຍ້າຄືເກົ່າເໝືອນເດີມ. ນີ້ແຫຼະພີ່ນ້ອງ ທຳງານສວນເຮືອນກໍຊິຢູ່ປະມານນີ້ພີ່ນ້ອງ. ຫຍ້າຍາວກໍຕັດຫຍ້າ ເວົ້າແລ້ວກໍເວົ້າອີກ ຕັດຜູ້ດຽວພີ່ນ້ອງ ປັນກັນໄປຄົນລະສວນຄົນລະແປງ. ສ່ວນພໍ່ນ້ອງບັງອອນກໍໄປອີກສວນໜຶ່ງພີ່ນ້ອງ ແບ່ງກັນໄປພີ່ນ້ອງ. ເຮົາທຳຫຼາຍສວນ ເຮົາເຮັດຫຼາຍສວນເນາະ ປັນກັນໄປຄົນລະສວນ ຄົນລະທີ່ຄົນລະທາງພີ່ນ້ອງເອີຍ ປັນກັນໄປ. ເພິ່ນແມ່ນ້ອງບັງອອນເພິ່ນຍາວຢູ່ບ່ອນຢູ່ພີ່ນ້ອງ ຕັດຫຍ້າຄືເກົ່າເໝືອນເດີມພີ່ນ້ອງເອີຍ. ທຳງານສວນທຸລຽນກໍຊິປະມານນີ້ເດີພີ່ນ້ອງເດີ. ຖ້າຕັດຫຍ້າໄດ້ແລ້ວກໍຄືຊິຕ່າວລູກຕໍ່ພີ່ນ້ອງ ເພາະວ່າສວນທີ່ສົມໂລງກໍພໍຕ່າວແລ້ວເນາະ ແຕ່ທີ່ແນ່ໆຄືຕ່າວລູກກ່ອນພີ່ນ້ອງ. ໃຫ້ຕັດຫຍ້າຊະກ່ອນມື້ນີ້ ຈັກຊິໄດ້ຈັກມື້ພີ່ນ້ອງ ຈັກຊິແລ້ວ ຟັງເບິ່ງ ຕັດອີກຈັກມື້ຈັກຊິແລ້ວ. ຫຍ້າຜູ້ດຽວພີ່ນ້ອງ ເຕັມຄາລາເບວຄືເກົ່າ ຕັດຜູ້ດຽວພີ່ນ້ອງ ປັນກັນໄປແບ່ງກັນໄປເນາະ ຜູ້ໜຶ່ງໄປສວນໜຶ່ງ ຜູ້ໜຶ່ງໄປສວນໜຶ່ງພີ່ນ້ອງ. ມື້ນີ້ກໍຍາວແລ້ວແຫຼະພີ່ນ້ອງ ແຕ່ວ່າຕອນນັ້ນນະ ຝົນມາເທື່ອໜຶ່ງແລ້ວພີ່ນ້ອງ ຝົນເຊົາແລ້ວມາຕັດຕໍ່ເນາະ ຝົນຕົກເດີພີ່ນ້ອງ ຝົນຕົກ ຝົນເຊົາແລ້ວກໍມາຕັດຕໍ່ ເບິ່ງຟ້າກໍຄືຝົນຊິມາອີກຮອບທີສອງເດີພີ່ນ້ອງ ຄືຝົນຊິມາອີກ ມືດໆ ຈັ່ງໃດຈັ່ງໜຶ່ງ ຄືຝົນຊິຕົກນີ້ພີ່ນ້ອງ. ຟັງເບິ່ງວ່າຝົນຊິຕົກບໍ່ ຄືຢູ່ໄດ໋ພີ່ນ້ອງ ທ້ອງຟ້າກໍຍາວອີກເທື່ອທີສອງ ຈັກຊິໄດ້ຈັກແຖວ ໄປເລື້ອຍໆ ພີ່ນ້ອງ ຕັດໄປເລື້ອຍໆ ທີ່ແນ່ໆກໍ ສວນນີ້ກໍຕັດຢູ່ປະມານ 2 ມື້ພີ່ນ້ອງ ເພາະວ່າເຮົາໄປແຕ່ຍາມບ່າຍເນາະພີ່ນ້ອງ ຕອນເຊົ້າເຮົາສີດຢາເນາະ ສີດຢາແລ້ວຈຶ່ງໄດ້ໄປເນາະ ຄືມື້ນີ້ກໍສີດຢາແລ້ວຈຶ່ງໄດ້ມາພີ່ນ້ອງ ຕັດແຕ່ລອບບ່າຍ ບໍ່ໄດ້ຕັດຕອນເຊົ້ານຳເນາະ ຕັດແຕ່ລອບບ່າຍ. ຖ້າເຮົາຕັດຕັ້ງແຕ່ເຊົ້າກໍຄືຊິມື້ເຄິ່ງ ປະມານ